ມັນເປື້ອນເດ້. ຈະເຮັດວຽກເຮັດວຽກ ໃສ່ເສື້ອແຂນຍາວແດ່ ເວລາເຮັດວຽກເຮັດຫຍັງກະຄ່ອຍໄຂ. ໃສ່ເບິ່ງ ດີ ດີໄດ້ບໍ່? ໂດຍ. ໂອເຄເນາະ. ໂດຍ. ມີໝວກພ້ອມ ນີ້ ແພສອງ ສາຍສາກ. ເຮີ້ຍ ມີສາຍສາກອີກ. ໂດຍ. ສາຍສາກເຈົ້າກໍຍັງຢູ່ບໍ່? ຍັງບໍ່ໄດ້ເພບໍ່? ຍັງ. ເຈົ້າເບິ່ງມາ power bank. ຮະ? Power bank. ແມ່ນບໍ່? ໂດຍ. ແມ່ນບໍ່ power bank? ໂດຍ. ຄືແນມໃສ່ຕົວນັ້ນກ່ອນວະ ຄືເຫັນວະ ອຸດສ່າເຊື່ອງໄວ້. Power bank. ຈັງໄວ້ຢູ່ລຸ່ມພຸ້ນ ຍັງເຫັນ. ແມ່ນບໍ່ power bank? ໂດຍ. ນີ້. ໂອ້ ມີສາຍສາກໃນໂຕນະລຸ້ນນີ້ເນາະ. ໂດຍ. ຍາວເລີຍເວີຍ. ນີ້ ເບິ່ງ iPhone ກໍມີ. ໂອ້ໂຫ ສາຍຍາວອີ່ຫຼີ ຍາວກວ່າຂອງອ້າຍ. ໝວກ. ດຽວແປັບໜຶ່ງ ໃຈເຢັນໆ. ເອົ້າ ທາງນີ້ກໍມີ ໂຊລາເຊວໃຫ້ຊຸມເຈົ້າ ນີ້ກໍຊ່ອຍມາຫຼາຍໆເທື່ອແລ້ວ. ໂດຍ. ອັນນີ້ກໍເພິ່ນຊ່ອຍເຈົ້າ ຊື້ເຄື່ອງໃຫ້ເຈົ້າໃຊ້ ເຄື່ອງໃຊ້. ເອົ້າ ມີແຕ່ນົບມືຂອບບຸນຂອບຄຸນເພິ່ນເດີ. ຂອບບຸນຂອບຄຸນເດີ ແມ່ກ້ອຍ ແມ່ກ້ອຍ ທາງຝັ່ງໄທ ຢູ່ທາງຝັ່ງໄທ ຂໍເຈົ້າຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ປາດຖະໜາສິ່ງໃດ ຂໍຈົ່ງໄດ້ສິ່ງນັ້ນ ສົມຄວາມມຸ່ງມາດປາດຖະໜາ ຢ່າເຈັບຢ່າຈົນ ໃຫ້ເຮັງໆປັງໆ ລ່ຳໆລວຍໆ ຂໍໃຫ້ເຈົ້າເປັນຮົ່ມໂພຮົ່ມໄຊໃຫ້ລູກໃຫ້ຫຼານ ທຳງານທຸລະກິດສິ່ງໃດ ໃຫ້ສົມຄວາມມຸ່ງມາດປາດຖະໜາ ຢ່າເຈັບຢ່າຈົນ. ໂດຍ ສາທຸ. ສາທຸ. ເອົາ ພີ່ນ້ອງເນາະ ທາງນ້ອງບັດໄຊກໍຕາງໜ້າເປັນສະພານບຸນ ຈັ່ງໃດກໍຂໍຂອບບຸນຂອບຄຸນເດີ ທາງເອື້ອຍກ້ອຍເນາະ ທີ່ໄວ້ເນື້ອເຊື່ອໃຈນ້ອງບັດໄຊເປັນສະພານບຸນມາໂດຍຕະຫຼອດ ພີ່ນ້ອງເນາະ. ຈັ່ງໃດກໍຂໍໃຫ້ເອື້ອຍຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ. ກະເປົາຜູ້ບັກໃຫຍ່ ຄືແທ້ບັດນີ້ເນາະ ຄືແລ້ວ ຄືແລ້ວ ໄປເຮັດວຽກເຮັດງານກັນ ໃສ່ກະເປົານີ້ໄປ. ແອບເບິ່ງຢູ່ເດີ ຖ້າຫາກວ່າເທີນັ້ນເລີກກັນກັບເຂົາ. ເອົ້າ ບໍ່ແມ່ນເດ້ເນາະ. ເອົ້າ ພີ່ນ້ອງເອີຍ ໂອ້ ແອບເບິ່ງຢູ່ຫ່າງໆ ພີ່ນ້ອງເອີຍ ທາງນ້ອງບຸນທະວີກັບໝູ່ໃໝ່ເພິ່ນເນາະ ນ້ອງກິກ ນ້ອງກິກເນາະ ເນາະ ກັບບຸນທະວີ ເພິ່ນວ່າເປັນໝູ່ເປັນສ່ຽວກັນວ່າຊັ້ນ. ກະດີແຫຼະເນາະ ຈະເອົາເປັນໝູ່ກັນ ໄປຢູ່ໃສກະມີແຕ່ໝູ່ມີແຕ່ພວກ ແລະມີແຕ່ຄົນຮັກຄົນແພງດີກວ່າຄົນຊັງ ພີ່ນ້ອງເນາະ. ກະດີ ໄຄກວ່າຄົນຊັງເດ້ພີ່ນ້ອງ ຄົນຮັກຄົນແພງເນາະ. ກະເບິ່ງຫ່າງໆ ພີ່ນ້ອງເອີຍ ຜູ້ທາງແມ່ສອກແມ່ສຸກເພິ່ນກໍພາກັນເທບໍ່ພີ່ນ້ອງ. ໄປ ດຽວພາມາເບິ່ງນຳກັນພີ່ນ້ອງເນາະ. ເອົາ ຈັ່ງໃດກໍທັກທາຍສະບາຍດີພໍ່ແມ່ພີ່ນ້ອງ FC ອີກເທື່ອໜຶ່ງເດີພີ່ນ້ອງເດີ. ພົບພໍ້ກັນອີກຄືເກົ່າກັບນ້ອງພັດໄຊນະພີ່ນ້ອງເນາະ. ເອົາ ພາມາເບິ່ງມາຊົມນຳກັນພີ່ນ້ອງເອີຍ. ເພິ່ນເທຕີນເສົາພີ່ນ້ອງເນາະ ເທຕີນເສົາແລ້ວ ແລ້ວກໍຈັ່ງເທຄານນັ້ນນີ້ ກໍຈັ່ງວ່າກັນໄປພີ່ນ້ອງເອີຍ. ພີ່ນ້ອງເນາະ ກຳລັງເລີ່ມເທເນາະ. ເອົາ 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 ຊ່ອຍກັນເດ້ ບັດນີ້ກໍຄົນງານພໍ່ຊ່າງກໍເປັນສາມແລ້ວເດ້ ບັດນີ້ເນາະ ສາມຄົນແຫຼະພີ່ນ້ອງເອີຍ ບຸນທະວີ ແມ່ຊ່າງ ແລ້ວກໍນ້ອງກິກ ພີ່ນ້ອງເນາະ ສາມສີ່ຄົນ. ເພິ່ນບໍ່ມີລໍ້ເນາະ. ລໍ້ແຖວນີ້ກໍບໍ່ມີບໍ່? ໃສ່ຄຸເທື່ອລະນັ້ນຫິ້ວໄປພີ່ນ້ອງເອີຍ. ເອົາລໍ້ກໍໄດ້ນະ. ໂອ້ ທາງນ້ອງອູກໍຄັນດຸໄດ໋ພີ່ນ້ອງ ນ້ອງອູນີ້ ບໍ່ແມ່ນວ່າຕັ້ງເວົ້າໄດ໋ພີ່ນ້ອງເນາະ. ຊ່ອຍຕັກນ້ຳຕັກໃນພີ່ນ້ອງເນາະ ຖືວ່າໂອເຄ ທາງນ້ອງໆເພິ່ນກະ ເຫື່ອໄຫຼໄຄຍ້ອຍ ເຫື່ອໄຫຼໄຄຍ້ອຍພີ່ນ້ອງເນາະ. ໂອ້ຍ ເອົາຊ່ອຍກັນເດີຫຳເດີ. ໃຊ້ໝໍ້ອາໝໍ້ເອື້ອຍເດ້ ໄປຊ່ອຍກັນໄດ້ຫຳ ຕັກມາໄວ້ ນີ້ເອົາບົວນີ້ ເອົາບົວນຳນີ້ຫຳນີ້ ບົວນີ້ກໍໄຄນີ້ມັນອອກນີ້. ຊ່ອຍກັນເດີ ຊ່ອຍກັນ ຊ່ອຍກັນ ຄັນບໍ່ມີວຽກແລ້ວກະ ຕີບາດດຽວແຫຼະບຸນທະວີ ຕີມັນເຂົ້າກັນໂລດ. ໃສ່ນ້ຳອີກ. ຕີມັນເຂົ້າກັນ. ຕີມັນເຂົ້າກັນ ເພາະວ່າຕີກັນກັບນ້ອງກິກຜູ້ແຮງເນາະ. ຄົນລະຕີເດ້ເຮີ້ຍເນາະ ຕີປູນ. ແດດໆ ພີ່ນ້ອງ ຮ້ອນເນາະ. ເອົ້າ ທາງນີ້ກະໄດ້ຈັກເສົາແຫຼະ? ເສົາດຽວໃສ່ ເອົາໄມ້ມາຄ້ຳກໍໄດ້. ໄມ້ຈະໄພເຈົ້າຫອດພູທາງຫຼັງ ມາຄ້ຳໄວ້. ເສົາແລກເນາະ ພີ່ນ້ອງເອີຍ. ກ້ອຍເອົາປູນກັບຊາຍໃຫ້ ເຮັດກັບຫີນໃຫ້ມັນເຂົ້າກັນແດ່ ຢ່າສູ່ໃສ່ອັນນັ້ນຫຼາຍ. ຕັກນ້ຳມາໃຫ້ລູກ ໜ້ອຍໜຶ່ງ ເອົານ້ຳລົງດູ. ນັ້ນນ້ຳແນ່ນະຮະ. ເອີ ເອົາ ສີດາດນີ້ແຫຼະ ປ່ອຍລົງລູກນ້ຳ ປ່ອຍລົງໜ້ອຍໆ ໃຊ້ສຽມສືເຈົ້າໜຶ່ງ ເອົາອີກ. ໂອ້ໂຫ. ແລ້ວບໍ່ມື້ນີ້ເນາະ? ວ່ານີ້ເບິ່ງກ່ອນ. ເທສະບອດເທຕີນເສົາໄດ້ພີ່ນ້ອງ ເພື່ອຕັ້ງ ເພື່ອນັ້ນເນາະ. ເອີ ເພື່ອໄດ້ລະດັບເດ້. ເພື່ອໄດ້ລະດັບ ລະດັບ ເພື່ອສ່ຽນມັນບໍ່ງ່າຍພີ່ນ້ອງ ຊ່າງພຸດຜູ້ດຽວ ຊ່າງຜູ້ເປັນພຸດຜູ້ດຽວ. ຂະໜາດເພິ່ນຫຼາຍຄົນຕຳຍັງບໍ່ໃສ່ເຫັນກໍຍັງຊ້າເດ້ພີ່ນ້ອງ. ແຕ່ກໍມີຊື້ໄວ້ບໍ່? ເອີ. ແຈເຮົານີ້ ແຈ ເອີ. ເອົາລົງ ເປີດຍິນໃຫ້ລົງ. ກໍຊິໄດ້ເສົາໜຶ່ງພີ່ນ້ອງເນາະ. ຜ້າໄປສັ່ງບໍ່ ຊ່າງກໍບໍ່ໄດ້ມີບໍ່ ຊະ ຢູ່ເຮືອນນ້ອງອຶ່ງນ້ອງຕັນ ບໍ່ໄດ້ເອົາມາບໍ່ຊະ? ຜ້າຫັ້ນເອົາມາສອງຜືນ ຜ້າ ແລ້ວກໍຜ້ານ້ອງອຶ່ງນ້ອງຕັນ ກໍຄິດວ່າເພິ່ນນັ້ນ ກໍຊິບໍ່ໄດ້ເອົາມານີ້ ເພາະກໍຄິດວ່າເພິ່ນຊິບໍ່ຢູ່ດົນ ແລ້ວກໍເລີຍບໍ່ໄດ້ເອົາມາເພີ່ມຫັ້ນນະ. ເອີ ແລ້ວກໍເລີຍວ່າ ສະບອກສະບູແພັບເພີບກໍມີຢູ່ບໍ່? ແລະສີຟອກສີຟັນ. ໂອ້ ບໍ່ມີແລ້ວ ຂອງພໍ່ເອົາມາພຸ້ນຄືຊິເບິດແຫຼະ. ເອີ ເບິດລະ ຫຼາຍຢູ່ ໃຊ້ຢູ່. ຂອງບຸນທະວີກໍບໍ່ມີ ບຸນທະວີກໍບໍ່ໄດ້ທຸ ບໍ່ຊິແຂ້ວຊ້ຳບໍ່ຈັກ. ຢູ່ນຳກັນລະ ອາບນຳກັນ ແຕ່ວ່າແພັບອັນນັ້ນນະ ໄດ້ນິດໜ້ອຍແຫຼະ. ແລ້ວພໍໄດ້ແພັບດຽວເດ້. ເພາະວ່າຄິດວ່າລູກກະຄືວ່າຫັ້ນແຫຼະ ມາທົດລອງ ແຕ່ຈິງເອົາອີ່ຫຼີບາດນີ້ກໍຢູ່ກະໂອເຄຢູ່. ເປັນວຽກເປັນງານ. ນີ້ໆ ເຈົ້າມາໃສ່ເປັນຫຍັງ. ໂອ້ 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 ອາບນ້ຳສີແຂ້ວຢູ່ບໍ່ແຕ່ລະມື້ຮະ? ຮະ ເຈົ້າມາຢູ່ບ່ອນສີແຂ້ວເຈົ້າ? ບໍ່. ທູສີໄດ້ຊະ? ອັນນີ້ ເອີ ຂອງໃຜ? ເອົ້າ ສີຂອງຄົນອື່ນອີກ. ຊ່າງເວົ້າແທ້ ສີແຂ້ວກັບສີດຽວກັນ ເຮັດຫຍັງຊະ? ບໍ່ໄດ້ມີ ບໍ່ໄດ້ເອົາມາບໍ່? ຜ້າພອກຜ້າແພເດ້ສາ ມີຢູ່ບໍ່? ເອີ. ກຸບໃຜຫັ້ນນະ ກຸບ ເອົາມາແຕ່ໃສ? ເອົາມາແຕ່ໃສຊະ? ເອົ້າ ແຕ່ກຸບໃຜ? ບໍ່ມີເນາະ. ເອົາ ເຮັດ ຈ່ອຍມີຢູ່ພີ່ນ້ອງເອີຍ. ເອົາ ເຮັດໄປ. ໄດ້ແລ້ວບໍ່ ພາວເວີແບັງຫະ? ຍັງບໍ່ມີໃຜຊື້ມາໃຫ້. ເອີ ຢາກໄດ້ຢູ່ບໍ່? ຢາກໄດ້ຢູ່. ເອີ ເອົາ ເທໃຫ້ມັນແລ້ວ. ຢາກໄດ້ແລ້ວໄປຊື້ເອົາ. ເອົາເງິນມາກໍໄດ້ ຊິໄປຊື້ໃຫ້. ອ້າວ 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 ຄຸແຕກເລີຍ ຫັກເລີຍ. ພໍແລ້ວ. ເອົາ ຊ່ອຍກັນ ຊ່ອຍກັນ ສອງສ່ຽວ. ເຫັນແລ້ວເພິ່ນວ່າບໍ່ໄດ້ ຄັນເຮົາບໍ່ມັກອີ່ຫຍັງແລ້ວ ເຮົາຊິໄດ້ອັນນັ້ນເນາະ. ບຸນທະວີກໍວ່າແຕ່ກີ້ວ່າບໍ່ມັກຫຼິ້ນນຳໝູ່ຜູ້ຍິງ ບັດນີ້ໄດ້ໝູ່ຜູ້ຍິງບາດນີ້. ເມື່ອຍນີ້ແຫຼະ. ເອີ ນີ້ແຫຼະ ຈັ່ງວ່າຢ່າຄາດຫວັງເພິ່ນວ່າ ບໍ່ມີຫຍັງແນ່ນອນ. ບໍ່ແນ່ນອນ. ແມ່ນ ບໍ່ແນ່ນອນ ບໍ່ນອນແນ່. ແມ່ນແຫຼະ. ອັນໃດທີ່ເຮົາບໍ່ມັກນີ້ແຮ່ງຊິໄດ້ເຮັດເດ້ພີ່ນ້ອງເອີຍ. ມັກງ່າຍໄດ້ຍາກ ມັກຍາກໄດ້ງ່າຍ ເພິ່ນວ່າ ເພິ່ນເວົ້າຢູ່. ຄັນຄືເຮົາຂຸດຂຸມໄວ້ແລ້ວ ບາງເທື່ອແນມເບິ່ງຂຸມນະ ຄືວ່ານ້ອຍໆ ເອົາໄປຂຸດພຸ້ນດາ ແຂງໆ. ນີ້ແຫຼະ ຊັກເລີຍເຈົ້າ. ອັນນີ້ກຽງນີ້ ຊັກລົງໄປໃຫ້ມັນຢູ່ຄ່ຳເລີຍບັດນີ້. ຄ່ຳໄປ ໃສ່ສີ່ດ້ານແລ້ວມັນສາມາດ ເວລາສ່ຽນກັນແລ້ວ ເພິ່ນແລະຜົວຍັງຢູ່ເນາະ ເພິ່ນຊ່ອຍກັນ ແລ້ວເພິ່ນກະປະສົບປະການຫຼາຍ ກະຢ້ານເພິ່ນເຮັດແຮງ ຢ້ານມັນລົ້ມອີກ. ຕັ້ງໄວ້ຄ່ອຍເຮັດໄປ ກ້າກະຢ່າມັນເລີຍ ບ່າວວັດໄຊເອີຍ. ໂອ້ຍ ເຮົາບໍ່ຍາກດອກ ເຮົາຄິດວ່າ ເອົາມັນແນ່ນອນ. ໂອເຄເດ້. ແມ່ນ ຖ້າເບົາລີເວົ້າ ເອົາອັນລົດມາຍົກ ໂອ້ ຂ້ອຍກໍໜັກໃຈຢູ່ ຈັກຊິໄດ້ຈັ່ງໃດຫັ້ນນະ. ຜູ້ຊ່າງກໍບໍ່ເຮັດໄດ້ ຫ້ວຍ ຈັກວ່າຂໍກຳລັງຄືນແລ້ວ. ໂດຍ ມີໄຄຢູ່ ແຕ່ມື້ນີ້ມັນບໍ່ລົມ ມີແຕ່ຄັນວ່ານັ້ນກໍພະຍາຍາມເທໃຫ້ມັນແລ້ວກ່ອນພ້ອມກັນເນາະ ເພື່ອຄວາມປອດໄພພີ່ນ້ອງເອີຍ ເພາະວ່າຢູ່ນີ້ເດັກນ້ອຍຫຼາຍ. ແມ່ນຫຍັງດອກ ມີແຕ່ເດັກນ້ອຍ ບາງເທື່ອເພິ່ນມາຫຼິ້ນໃກ້ເທົ່ານີ້ ກະຢ້ານຢູ່ພີ່ນ້ອງເອີຍ ແຕ່ກໍບອກຫັ້ນແຫຼະ ບໍ່ໃຫ້ໃຜມາໃກ້. ຜູ້ຂ້າງນອກເພິ່ນກໍຫຼິ້ນຢູ່ພຸ້ນ. ເອົາ ເອົາ ຊ່ອຍກັນ ຊ່ອຍກັນ. ເຮີ້ຍ ຢຸດກ່ອນ ຢຸດກ່ອນ ຕົວນັ້ນບໍ່ຄັບ ເພາະວ່າຍັງບໍ່ແລ້ວເດ້ ຂ້ອຍຍັງແປງຢູ່ ຍັງບໍ່ໄດ້ປັບຊ້ຳຕິ ບໍ່ໄດ້ປັບຊ້ຳ. ມາຊະ ດຽວຂໍເວລາບຸນທະວີເດີ ພໍ່ຊ່າງເດີ ຢືມໂຕະກ່ອນ. ມາພີ້ມາ ມາລະ ມາພີ້ ມາພີ້ກ່ອນ ລ້າງມືກ່ອນ ລ້າງມືດີໆ. ລ້າງມື ລ້າງຕີນ ມານັ່ງພີ້ນຳອ້າຍກ່ອນພີ່ນ້ອງເນາະ. ອ້າຍ ຮ້ອນ ຮ້ອນ ໂອ້ ໂທລະສັບຂ້ອຍເລີ່ມຮ້ອນອີກແລ້ວບໍ່ຈັກນີ້. ຖ່າຍຄລິບຍາມຮ້ອນນີ້ບໍ່ໄຫວພີ່ນ້ອງເນາະ. ຫາບ່ອນມຸມ ຫາບ່ອນນັ່ງກ່ອນເດີພີ່ນ້ອງເດີ. ຖົງປິດສະໜານີ້ກໍຈັກຊິເປັນຂອງໃຜພີ່ນ້ອງເນາະ. ຖົງເຈົ້າໃສ່ຫຍັງມາມື້ນະ? ໃສ່ຖົງຢາງບໍ່ ເຄື່ອງເຈົ້າ? ໃສ່ຖົງຢາງມາ. ອັນນີ້ໄມ້ກ່ອນນະ. ພີ່ນ້ອງ ແປັບໜຶ່ງເດ້ ແບັດກໍໄຫຼລົງວາບໆ. ເຈົ້າໄປສາກບໍ່? ແບັດໂທລະສັບມັນເບິດໄວ ວ່າໄງ ມັນຊື້ມືສອງມືສາມ ພີ່ນ້ອງ ມັນຢາກກັນນະ. ຢາກໄດ້ຢູ່ບໍ່ຖົງແບບນີ້? ໂດຍ. ໄວ້ໃສ່ເຄື່ອງໃສ່ຂອງ. ໂດຍ. ຢາກໄດ້ຢູ່? ໂດຍ. ເອົາບໍ່ ຄັນອ້າຍເອົາໃຫ້? ເອົາ. ເອົາ. ໂດຍ. ເອົາແມ່ ສາຄັນຫິ້ວ ຫິ້ວເອົາໂລດ ຄັນເອົາກະຫິ້ວມາໄດ້ບໍ່? ເອົາດີໆ. ເຈົ້າວ່າອີ່ຫຍັງທາງໃນຫະ? ນີ້ແມ່ນມີແຕ່ກະເປົາໄດ໋ຫະ. ມັນຄືໜັກ. ຈັກວ່າ ຈັກຊິມີຫຍັງແລ້ວ. ຍັງບໍ່ແຂງໆ ຫາຮົ່ມກ່ອນ. ຍັງບໍ່ແຂງໆ. ເບິ່ງຫາບ່ອນນັ່ງພີ່ນ້ອງ. ເຮົາວ່າເຕັ້ນໄດ໋. ເຕັ້ນບໍ່? ເຈົ້າວ່າເຕັ້ນບໍ່? ເອົານັ່ງນີ້ ນັ່ງລົງດູ ອາຊິເບິ່ງມຸມກ້ອງໃຫ້ກ່ອນ. ນັ່ງນີ້ແຫຼະພີ່ນ້ອງເນາະ. ເບິ່ງເດີ ແຈ້ງຢູ່ບໍ່? ສຽມມາທາງນີ້ໜ້ອຍໜຶ່ງ. ໃຫ້ມັນເຫັນເຮືອນນີ້ກໍໄດ້. ຂາກ້ອງກໍບໍ່ໄດ້ເອົາຕົວໃຫຍ່ມາພີ່ນ້ອງ. ໄຄດອກ ມັນບໍ່ລົມ ບໍ່ລົມດອກ. ຖອດເກີບກ່ອນຊະ. ນັ່ງ ນັ່ງກ່ອນ. ອຶບ ອຶບ ອຶບ. ເຮົາວ່າເຕັ້ນ. ເຈົ້າວ່າເຕັ້ນບໍ່? ເອີຍ. ແປັບໜຶ່ງ ຢ່າລົ້ມເດີລູກເດີ. ເຮົາຂັບວຽດແນ່ ໃສ່ໄມ້ເນາະ. ມາ ຈັບມາດູ ຢ້ານມັນລົ້ມ ຢ້ານມັນຕົກແຕກພີ່ນ້ອງເອີຍ. ຂາກ້ອງໃຫຍ່ພຸ້ນຢູ່ເຮືອນນ້ອງນ້ອຍ. ຊຸບ ຊຸບ ແປັບໜຶ່ງນະ. ໂອເຄ ມາ. ມີຫຍັງເດ້ເນາະ ທາງໃນນີ້ ກະເປົາກໍບັກໃຫຍ່ໆໜຶ່ງພີ່ນ້ອງເນາະ. ສ່ຳໂຕນ້ອງບຸນທະວີເລີຍເດ້ນີ້ ໃຫຍ່ກວ່າໂຕອີກເນາະ. ໃຫຍ່ກວ່າ. ໂອ້ ໃຫຍ່ກວ່າໂຕນ້ອງບັດໄຊອີກພີ່ນ້ອງເອີຍ. ອໍ ໂທ້ ປິດສະໜາ. ກະເປົາປິດສະໜາ. ແກະເບິ່ງດູ ເອົາ ໃຫ້ແກ້ວແກະເອງ. ໃຫ້ແກະບໍ່? ໃຫ້ແກະ. ຮຶບ ຮຶບ ມີຫຍັງ? ຫຍັງ? ເຮີ້ຍ ແພ ແພນຳ. ເຮີ້ຍ ແພ ຖົງຢາງ. ເອົ້າ. ມີຖົງຢາງ ເອົາມາເທື່ອລະຢ່າງ. ຫຍັງຫັ້ນນະ ໄຂເບິ່ງດູ ໃຫ້ຊິລຸ້ນນຳກັນພີ່ນ້ອງເນາະ. ເສື້ອ ແມ່ນບໍ່? ເສື້ອໃສ່ໄດ້ບໍ່? ລອງເບິ່ງດູ. ເສື້ອແຂນຍາວ. ມັກຢູ່ບໍ່ແບບນີ້? ໂດຍ. ລອງໃສ່ເບິ່ງ ລອງໃສ່ເບິ່ງ. ໃຫ້ເພິ່ນເບິ່ງພ້ອມນີ້. ໂດຍ. ເສື້ອແຂນຍາວພີ່ນ້ອງເນາະ ມັນເປື້ອນເດ້. ຈະເຮັດວຽກ ເຮັດວຽກໃສ່ເສື້ອແຂນຍາວແດ່ ເວລາເຮັດວຽກເຮັດຫຍັງກະຄ່ອຍໄຂ. ໃສ່ເບິ່ງ. ດີ. ດີເລີຍບໍ່? ໂດຍ. ໂອເຄເນາະ. ໂດຍ. ມີໝວກພ້ອມພີ່ນ້ອງເອີຍ. ໃສ່ຖົງຢາງໄວ້ຄືນບາດນີ້. ໂດຍ. ເສື້ອຕົວໜຶ່ງ. ຈົ່ງເອົາມາອີກບາດນີ້. ຈັບເອົາມາໂລດ. ແພ. ມີແພ. ໂດຍ. ແພສອງ. ສາຍສາກ. ເຮີ້ຍ ມີສາຍສາກອີກ. ໂດຍ. ສາຍສາກເຈົ້າກໍຍັງຢູ່ບໍ່? ຍັງບໍ່ໄດ້ເພບໍ່? ຍັງ. ເຈົ້າເບິ່ງມາ. Power bank. ຮະ? Power bank. ແມ່ນບໍ່? ໂດຍ. ແມ່ນບໍ່ power bank? ໂດຍ. ຄືແນມໃສ່ຕົວນັ້ນກ່ອນວະ? ຄືເຫັນວະ? ອຸດສ່າເຊື່ອງໄວ້. Power bank. ເຊື່ອງໄວ້ຢູ່ລຸ່ມພຸ້ນ. ນີ້ ແມ່ນບໍ່ power bank? ໂດຍ. ນີ້. ໂອ້ ມີສາຍສາກໃນໂຕນະລຸ້ນນີ້ເນາະ. ໂດຍ. ຍາວເລີຍເວີຍ. ນີ້ ເບິ່ງ iPhone ກໍມີ. ໂອ້ໂຫ ສາຍຍາວອີ່ຫຼີ ຍາວກວ່າຂອງອ້າຍອີກ. ໝວກ. ດຽວແປັບໜຶ່ງ ໃຈເຢັນໆ. ເອົ້າ ທາງນີ້ກໍມີ. ຮະ? ທາງນີ້ນີ້ບໍ່ແມ່ນ. Power bank ພີ່ນ້ອງເນາະ ເປັນ ເຕັມແລ້ວບໍ່ ອ້າຍພາສາຍ? ຍັງ ອ້າຍຍັງບໍ່ໄດ້ສາກມາໃຫ້ຊ່ຳໃດ ເພາະວ່າມື້ຄືນນີ້ອ້າຍລືມ. ແຕ່ໂທລະສັບເຈົ້າຢູ່ໃສ? ເຮົາເອົາໄປສາກຢູ່ບ້ານ. ຢ່າບໍ່ເອົາຄົນອັນນັ້ນ ເອົາອອກມາເທື່ອລະຢ່າງໃຫ້ເພິ່ນລຸ້ນນຳ. ໂດຍ. ມີອັນ ເອົາໄວ້ກ່ອນຊະ ເອົາໄວ້ກ່ອນ. ໄດ້ຊະ. ໃສ່ກ່ອງມັນໄວ້ຄືເກົ່າ. ໂດຍ. ໃສ່ບໍ່ຖືກ. ຖືກບໍ່ວະ? ຕ້ອງເອົາມາອີກ ບັດມີຫຍັງ? ມີຂະໜົມ. ຂະໜົມ ອ້າວ ໂອເຄ. ອັນນີ້ອີ່ຫຍັງ? ອັນຫຍັງລະ ຮູ້ບໍ່? ຢາສີດມະແລງ. ສີດຍຸງ. ສີດຍຸງບໍ່? ອຸ້ຍ ສີດຍຸງ. ເຕັມເລີຍ. ຫຍັງອີກ? ຫວີ. ຫວີຜົມ. ແຟັບ. ຢາໜອງຫົວ. ໂດຍ. ແລ້ວກະນົມ. ໂດຍ. ນົມອີກອັນນີ້. ແລ້ວກະອັນນີ້ ໄປຖູແຂ້ວ. ໂດຍ. ແລ້ວກະຢາສີຟັນ ແລ້ວກະມີກັງ. ໂດຍ. ກັງອີກ. ແລ້ວກະຫຍັງ ສະບູ. ໂດຍ. ໝົດແລ້ວ. ໝົດແລ້ວບໍ່? ເບິ່ງຄາຄິດເບິ່ງເບິດຖົງດູ ຖົງມັນມີຫຼາຍອັນເດ້ນັ້ນ ຄິດເບິ່ງ. ຫຍັງ? ເຈົ້າມັນຍັງຢູ່ບໍ່ຈັກ. ປຶບ ມີແຕ່ເລັບ. ມີແຕ່ລະອັນ. ຍັງອີກ. ຢາ. ຢາກໍໄວ້ກິນເດີ. ໝົດບໍ່? ເບິ່ງຄັກໆ. ໝົດແລ້ວ. ເບິ່ງຄັກໆ. ໝົດບໍ່ຖົງມັນ? ໝົດແລ້ວ. ໂອເຄ ເບິ່ງພີ່ນ້ອງເນາະ. ອີ່ຫຍັງອັນນີ້? ສາຍມັນ ສາຍໄຟມັນເບິ່ງ ໄວ້ໄຟກໍໄດ້ ຄັນວ່າຢາກໄຟ ເກາະສະໜິງ. ເອົາໃສ່ທາງຂ້າງມັນ. ໂອເຄ ເປັນຖົງໄຟກໍໄດ້ ແຕ່ວ່າຖົງໃສ່ເຄື່ອງຫັ້ນແຫຼະ ຫຼັກໆ ນະ ເຄື່ອງຂອງຫຍັງກໍໃສ່ນີ້. ໂດຍ. ເດີ. ໂດຍ. ເບິ່ງຊິອ່ານເບິ່ງ ຈົດຊື່ຄົບບໍ່ ເພາະວ່າເພິ່ນໃຫ້ຊື້ນີ້ ມີໜຶ່ງ ເສື້ອກັນແດດພີ່ນ້ອງເນາະ ແລ້ວກໍໝວກກັນແດດ ມີເນາະ ໝວກເນາະ. ໂດຍ. ຢາສະຜົມ ກວດນ້ອຍ ມີເນາະ. ໂດຍ. ສະບູ ມີ. ແຟັບ. ມີ ຢາສີແຂ້ວ ມີ ແປງສີແຂ້ວ ມີ ຜ້າເຊັດໂຕ ຜືນນ້ອຍຜືນໃຫຍ່ ມີ ມີ ມີໝົດ ຫວີ ມີ ຢາກັນຍຸງ ມີ ກະເປົາ ເປ້ ມີ ໃສ່ເສື້ອ ກະເປົານີ້ແຫຼະພີ່ນ້ອງເນາະ. ໂດຍ ທີແລກເພິ່ນໃຫ້ຊື້ກະເປົາອອງ ແຕ່ວ່ານ້ອງບັດໄຊວ່າມັນນ້ອຍພີ່ນ້ອງເນາະ ມັນຢ້ານມັນໃສ່ເຄື່ອງບໍ່ເບິດ ເພາະວ່າຄືນ້ອງເພິ່ນກະ ຖ້າເຮົາໄປເຮັດວຽກເຮັດງານແມ່ນບໍ່ພີ່ນ້ອງ ນ້ອງບັດໄຊຄິດເຫັນໂຕນີ້ແຫຼະ ມັນໃສ່ ກະໃສ່ໄດ້ຫຼາຍຢ່າງ. ເຮົາໄປແບ່ງເດ້ຊະ. ອັນນີ້ໃສ່ໄດ້ຫຼາຍຢ່າງພີ່ນ້ອງເນາະ. ແລ້ວກະ ບໍ່ ກະເປົາໃສ່ເສື້ອ ແລ້ວກະ power bank ເນາະ. ໂດຍ power bank ບວກສາຍສາກ. ໂດຍ ນົມແລັກຕາຊອຍ. ໂດຍ ມີ ແລ້ວກະກັບຂະໜົມ. ມີ ໄມ້ແຂວນເສື້ອ. ມີ ຢາແກ້ປວດ. ມີ ສອງແຜງ ໂອເຄ ຖືວ່າຄົບເນາະ. ໂດຍ ເພາະວ່າທາງຜູ້ໃຫຍ່ເພິ່ນໃຫ້ຊື້ມາ ເພິ່ນຈົດລາຍການນະພີ່ນ້ອງເນາະ ເພິ່ນຂຽນມາໃຫ້ນ້ອງບັດໄຊກໍມາຂຽນໃສ່ປຶ້ມນ້ອຍນ້ອງບັດໄຊນີ້ພີ່ນ້ອງເອີຍ. ອັນນີ້ກໍເພິ່ນຝາກມາ. ໂດຍ ເພິ່ນຝາກເງິນມາໃຫ້ນ້ອງບັດໄຊ ທີແລກເພິ່ນວ່າຊິຊື້ແຕ່ power bank ພີ່ນ້ອງເນາະ ເພິ່ນເຫັນບຸນທະວີວ່າຢາກໄດ້ power bank ເພາະວ່າມື້ວານນີ້ ທີແລກຫານ້ອງບັດໄຊວ່າຊິຈົກເງິນສ່ວນໂຕໄດ້ພີ່ນ້ອງ ວ່າຊິຈົກເງິນສ່ວນໂຕຊື້ໃຫ້ນ້ອງເພິ່ນ. ໂດຍ ແຕ່ພໍດີມີຜູ້ໃຫຍ່ເພິ່ນເຫັນຄລິບເນາະ ເພິ່ນເລີຍວ່າດຽວເພິ່ນຊິຝາກເງິນມາໃຫ້ນ້ອງບັດໄຊຊື້ power bank ແລ້ວກໍຊື້ເຄື່ອງນີ້ແຫຼະ ເຄື່ອງໃຊ້ຂອງສອຍໃຫ້ນ້ອງເພິ່ນ ເພິ່ນວ່າ. ໂດຍ ວ່າເພິ່ນເຫັນກະອີ່ຕົນເນາະ ເພາະວ່າເພິ່ນເຫັນນ້ອງບຸນທະວີກະຕັ້ງ ກັນວ່າຕັ້ງໃຈຊິໄປເຮັດວຽກແທ້ອີ່ຫຼີ. ນີ້ແຫຼະ ເພິ່ນກໍເລີຍຊື້ໃຫ້ ໝວກ ໂດຍ ໝຽກ ເສື້ອ ສຳລັບຊື້ໃຫ້ຄົບ ເພິ່ນຝາກມາ 3000 ບາດພີ່ນ້ອງເນາະ. ນ້ອງບັດໄຊຊື້ເຄື່ອງກໍພໍດີເລີຍພີ່ນ້ອງເນາະ ແລ້ວກໍເຫຼືອ 200 ກວ່າບາດ ແລ້ວນ້ອງບັດໄຊຊື້ປີ້ງຫັ້ນເດ້ ກໍໄວ້ໃຫ້ເຈົ້າໃນເຊົ້ານີ້ແຫຼະ. ໂດຍ ຊື້ປີ້ງມາໃຫ້ ທີ່ວ່າເພິ່ນອຸດໜູນຮ້ານແມ່ນ້ອງບັດໄຊນຳພີ່ນ້ອງເອີຍ ຊື້ປີ້ງມາໃຫ້. power bank ເອົາ ໝວກກໍໃສ່ເບິ່ງດູ ຄືຢູ່ບໍ່ ລອງໃສ່ເບິ່ງດູ. ໃສ່ບໍ່? ໃສ່ເຮັດວຽກໝວກເດີ. ໂດຍ ນີ້ ກັນໜ້າດຳພ້ອມ ປິດໜ້າ. ສະບາຍ. ນີ້ ຄືເນາະ ໂອເຄ ຖອດກ່ອນບາດນີ້. ເອົາ ມີແຕ່ເກັບໄວ້ທີ່ຄືນກໍໄດ້ ອັນພວກນະ ເບິ່ງເກັບເບິ່ງແບບລຽນ ໄອລຽນໄວ້ ຈັກໜ້ອຍກໍໄດ້ ສາມາດນົບຂອບບຸນຂອບຄຸນເພິ່ນກ່ອນໄວ້. ໂດຍ ມີແຕ່ເຈົ້າ ຂອບບຸນຂອບຄຸນເພິ່ນເດີ ທາງ ໂດຍ ເອີ້ນເພິ່ນແມ່ກໍໄດ້ເນາະ. ໂດຍ ເອີ້ນແມ່ກ້ອຍ. ໂດຍ ຢູ່ທາງຝັ່ງໄທ. ໂດຍ ຜູ້ທີ່ເພິ່ນຊ່ອຍຊຸເຈົ້າມາຕະຫຼອດຫັ້ນແຫຼະ ຜູ້ທີ່ ໂດຍ ຊື້ໄຟໂຊລາເຊວໃຫ້ຊຸເຈົ້າ ແລ້ວກໍຊ່ອຍມາຫຼາຍໆເທື່ອແຫຼະ. ໂດຍ ອັນນີ້ກໍເພິ່ນຊ່ອຍເຈົ້າ ຊື້ເຄື່ອງໃຫ້ເຈົ້າໃຊ້ ໂດຍ ເຄື່ອງໃຊ້. ເອົາ ມີແຕ່ນົບມືຂອບບຸນຂອບຄຸນເພິ່ນເດີ. ຂອບບຸນຂອບຄຸນເດີ ແມ່ກ້ອຍ ແມ່ກ້ອຍ ທາງຝັ່ງໄທ ຢູ່ທາງຝັ່ງໄທ ຂໍເຈົ້າຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ປາດຖະໜາສິ່ງໃດ ຂໍຈົ່ງໄດ້ສິ່ງນັ້ນ ສົມຄວາມມຸ່ງມາດປາດຖະໜາ ຢ່າເຈັບຢ່າຈົນ ໃຫ້ເຮັງໆປັງໆ ລ່ຳໆລວຍໆ ຂໍໃຫ້ເຈົ້າເປັນຮົ່ມໂພຮົ່ມໄຊໃຫ້ລູກໃຫ້ຫຼານ ທຳງານທຸລະກິດສິ່ງໃດ ໃຫ້ສົມຄວາມມຸ່ງມາດປາດຖະໜາ ຢ່າເຈັບຢ່າຈົນ. ໂດຍ ສາທຸ. ສາທຸ. ເອົາ ພີ່ນ້ອງເນາະ ທາງນ້ອງບັດໄຊກໍຕາງໜ້າເປັນສະພານບຸນ ຈັ່ງໃດກໍຂໍຂອບບຸນຂອບຄຸນເດີ ທາງເອື້ອຍກ້ອຍເນາະ ທີ່ໄວ້ເນື້ອເຊື່ອໃຈນ້ອງບັດໄຊເປັນສະພານບຸນມາໂດຍຕະຫຼອດ ພີ່ນ້ອງເນາະ. ຈັ່ງໃດກໍຂໍໃຫ້ເອື້ອຍຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ປາດຖະໜາສິ່ງໃດກໍຂໍໃຫ້ໄດ້ສົມຄວາມມຸ່ງມາດປາດຖະໜາ ຢ່າເຈັບຢ່າຈົນ ລ່ຳໆລວຍໆ ຂຶ້ນເໜືອລົງໃຕ້ກໍຂໍໃຫ້ຕະຫຼອດປອດໄພ ມີແຕ່ຄົນຮັກຄົນແພງ ໃຫ້ເຈົ້າຢູ່ດີມີແຮງ ຊ່ອຍນ້ອງໆມາເທົ່ານີ້ກໍຂໍໃຫ້ກັບຄືນໄປຫາເອື້ອຍຮ້ອຍເທົ່າພັນເທົ່າເດີ ໃຫ້ຄອບຄົວມີແຕ່ຄວາມສຸກຄວາມຈະເລີນ ເຮັດທຸລະກິດການງານຫຍັງກໍຂໍໃຫ້ຈະເລີນຮຸ່ງເຮືອງໄປໜ້າເລື້ອຍໆເດີ ເງິນໄຫຼນອງທອງໄຫຼມາ ສາທຸ. ເອົາ ມີແຕ່ວ່າໃຫ້ເຈົ້າເກັບໄວ້ບັດນີ້ເດີ. ໂດຍ ອັນນີ້ກໍໄວ້ໃສ່ເຄື່ອງຫັ້ນແຫຼະ ໂສ້ງເສື້ອ ໂດຍ ຊັ້ນກໍໃສ່ນີ້ບັດນີ້ເດີ. ໂດຍ ຈັດໄວ້ເປັນລະບຽບຊຸດນີ້ ຜ້າຜອກຜ້າແພກໍໄວ້ໃຊ້ເດີ. ໂດຍ ໃຊ້ໂລດ ເພິ່ນຊື້ມານີ້ ບໍ່ໄດ້ອັນນັ້ນເນາະ ໃຫ້ໃຊ້ເບິດໂລດ. ໂດຍ ເຄື່ອງກໍຊັກທຸກມື້ ເຄື່ອງເດີ. ໂດຍ ເຖິງເຮົາຊິເຮັດວຽກແບບນີ້ກໍຢ່າ ຕົນໂຕເຮົາກໍຕ້ອງໃຫ້ສະອາດ. ໂດຍ ເລັບກໍຄືກັນ ຕັດຖິ້ມເດີ ເລັບເຮົາເດີ. ໂດຍ ຊິຕັດຢູ່ບໍ່? ຕັດຕອນນີ້ເລີຍ. ແລ້ວຈັ່ງຕັດກໍໄດ້ ຂໍແຕ່ຕັດມື້ອ້າຍມາເທື່ອໜ້າໃຫ້ເຫັນຕັດໄດ໋. ໂດຍ ມັນດຳແບບນີ້ຂີ້ດຽດພີ່ນ້ອງເນາະ. ໂດຍ ເວົ້າຕາມຄວາມຕົງ ເວລາກິນເຂົ້າກິນນ້ຳນຳໝູ່ກະ ໂດຍ ເພິ່ນກໍບໍ່ຢາກກິນນຳ ເຮັດຍາວ ມີແຕ່ເອົາໄວ້ໃນຖົງກໍໄດ້ ແຕ່ມັນເປັນຕົວນ້ອຍໆ ໂອເຄ ຢາເກີມໄວ້ ຖົງຢາງກໍເກັບໄວ້ໂລດ ຖົງຢາງນີ້ໃສ່ປຸບ ແລ້ວຢາກໃສ່ເຄື່ອງໃສ່ຂອງໄດ້ຖົງຢາງ ຈັດເຂົ້າໄວ້ ເອົາໂຕແຂງໆ ເອົາມາກ່ອນ ພວກສອກຫົວ ບາດໂຕໃດເຈົ້າຢາກໃຊ້ ເຈົ້າກໍຈົກອອກໄປໃຊ້ເດີ. ໂດຍ. ບອກພໍ່ຊ່າງນຳເດີ. ໂດຍ. ແປງໄປຊັ້ນກໍແປງກັນ ແປງກັນ ສອກສີຟັນໃສ່ນຳກັນຫັ້ນແຫຼະ. ໂດຍ. ເອົາມາ ເສື້ອແຂນຍາວຊິໃສ່ເລີຍກໍບອກເຂົາໄວ້ ໃສ່ໂລດ. ອັນນີ້ໃຫ້ຢາກໃສ່. ມີຈັກໂຕເສື້ອແຂນຍາວ? ເສື້ອແຂນຍາວນີ້ມີໂຕໜຶ່ງ. ສອງໂຕນະ. ນັ້ນແຫຼະ ມີແຕ່ເກັບໄວ້ໃສ່. ໝວກເອົາໃສ່ໂລດ ໝວກມັນແດດ. ຖົງຢາງເກັບມາໄວ້ກໍໄດ້ນີ້. ເຮົາແບ່ງຈະຖາມອ້າຍແບບໃດກໍ? ຮະ? ຈະຖາມຫຍັງອ້າຍ? ສາກແລ້ວບໍ່? ຍັງ ອ້າຍຍັງບໍ່ໄດ້ສາກ. ອ້າຍຊື້ມາກະ ພາວເວີແບັງກະ 400,000 ປາຍພຸ້ນເດ້ພີ່ນ້ອງເນາະ. 470,000. 470,000 ໃສ່ສາກອີກ 120,000 200 ບາດ. ອັນນີ້ນີ້ປະມານ 700 ກວ່າບາດ ຕົວນີ້ພີ່ນ້ອງເນາະ ພາວເວີແບັງ. ກໍຮອດເລີຍ 600,000 ເນາະ. 3000 ໂວນບໍ່? ໜ່ວຍສິບ ໜ່ວຍສິບ ໜ່ວຍພັນ ໝື່ນ 30,000 ໂວນ 30,000 ແອມນີ້ແຫຼະ. ຄັກກວ່າຂອງອ້າຍອີກເດ້ນີ້. ໂດຍ. ຂອງອ້າຍຊື້ຍັງມີແຕ່ 200,000 ປາຍ 300,000 ນີ້ແຫຼະ. ໂອ້ ຂອງສ່ຳກັນບໍ່? ເອົາໃສ່ຄວາມໃຫຍ່. ຈັບມາເບິ່ງໄປ. ເອີຍ ເອົາກະເປົາໃຫ້ມາເບິ່ງ. ເບິ່ງ ອາດຊິລອງສາກເບິ່ງໃຫ້ເລີຍ ວ່າມັນຊິເຂົ້າຢູ່ບໍ່. ລອງເບິ່ງເລີຍຊະ. ຄັນວ່າມັນບໍ່ເຂົ້າ ມັນບໍ່ໄດ້ ມັນຊິ ມາເບິ່ງນະ. ນີ້ຂອງອ້າຍ. ມັນຄືເປັນ ສ່ຳໆກັນບໍ່? ສ່ຳໆກັນເນາະ. ໂດຍ. ຂອງເຈົ້າສີຂາວ. ສ່ຳກັນ. ເບິ່ງ ເອົາສາຍສາກມາ ປີໜ້າມາພີ້. ສາຍສາກບໍ່? ເອົາສາຍສາກເຈົ້າຖອດອອກມາ. ຊິລອງສາກເບິ່ງວ່າມັນຊິໄດ້ບໍ່. ວ່າຕ້ອງລອງເບິ່ງໄດ໋ພີ່ນ້ອງເນາະ. ໂທລະສັບເຈົ້າເພິ່ນບໍ່ນັ້ນເນາະ. ໂດຍ. ເຮົາຊິສາກໃສ່ແບບໃດລະບັດນີ້? ໂທລະສັບໃໝ່ກໍຖ່າຍຄລິບຢູ່. ອ່ະ ບໍ່ເປັນຫຍັງ ລອງສຽບເບິ່ງ. ຈັກມັນເບິ່ງແບັດແນວໃດວະ? ໃຊ່ ຊິສາກໃສ່ພາວເວີແບັງກັບພາວເວີແບັງນີ້. ໂອ້ຍ ຕົກແລ້ວ. ໃຊ່ປະ? ຈັກເປີເຊັນມັນເບິ່ງແນວໃດ? ອັນນີ້ນີ້ແບັດມັນເດີວ່າເຫຼືອເທົ່າໃດເທົ່າໃດຕົວນີ້. ໂດຍ. ແຕ່ວ່າອ້າຍກໍເບິ່ງບໍ່ເປັນໄປ. ຈະເປີດແລ້ວ ວ່າຕົວໃດມັນດູດຕົວໃດ. ບໍ່ ເຮົາສຽບເຂົ້າແລ້ວມັນຊິໄດ້ໂລດ. ແມ່ນບໍ່? ແມ່ນ. ນີ້ບັດຮູສາກກະນີ້ ບັດຕອນເຈົ້າສາກ ເຮົາຈະສຽບໃສ່ຮູນີ້ນີ້. ໂດຍ. ເຈົ້າສຽບໃສ່ເບິ່ງໂລດນີ້. ສົມມຸດວ່າສາຍສາກເນາະ ເຈົ້າຊິສາກໄຟຟ້າແມ່ນບໍ່? ໂດຍ. ເຈົ້າ ສົມມຸດວ່ານີ້ສຽບໃສ່ນີ້ນີ້ ຕົວນີ້ກໍສຽບໄຟ. ໂດຍ. ເປັນຢູ່ແລ້ວວະ. ເປັນ. ປະມານຮູນີ້ແຫຼະ. ບາງຄົນຊື້ໄປໃຊ້ບໍ່ເປັນໄດ໋ພີ່ນ້ອງເນາະ. ສາວເບວ ແຟນນ້ອງພັດໄຊ ກະຕອນນັ້ນນ້ອງພັດໄຊຊື້ໃຫ້ ກະເພິ່ນບໍ່ເຄີຍໃຊ້ຈັກເທື່ອ ຊື້ໄປໃຊ້ບໍ່ເປັນ ອັນໄປຄຸມມັນສາກ ວ່າຊິສາກໄວ້ຫັ້ນແຫຼະ ຄຸມສາກ ສາກອັນໃດກໍບໍ່ເຂົ້າ ເພິ່ນແລ່ນໃສ່ແນວນີ້ພີ່ນ້ອງເອີຍ. ບາງຄົນບໍ່ເຄີຍໃຊ້ກໍບໍ່ເປັນຫັ້ນນະ ກໍເລີຍແນະນຳໃຫ້ນ້ອງເພິ່ນອັນນີ້. ເອົາ ມີແຕ່ເຈົ້າເອົາເມືອສາກກ່ອນເດີ. ເອົາ ໂອ້ຍ ພີ່ນ້ອງເນາະ ໃຫ້ແຕ່ນ້ອງພັດໄຊມາເບິ່ງກ້ອງກ່ອນ. ໂອເຄ ໃຫ້ແຕ່ໄປເບິ່ງກ້ອງພີ່ນ້ອງເອີຍເນາະ. ເມື່ອກີ້ນີ້ອຸນຫະພູມມັນຮ້ອນແຮງເລີຍ ຕັດໄປເອງ ຈົນບໍ່ໄດ້ຍິນຮອດສຽງຊ້ຳ. ເມື່ອກີ້ນີ້ກໍມັນຕັດໄປ ກະໃຄແຕ່ວ່າໄປເບິ່ງພີ່ນ້ອງເອີຍເນາະ. ໂອ້ຍ ຊັ້ນແຫຼະ ຖ່າຍຄລິບນັ່ງເວົ້າເສຍເວລາລະພີ່ນ້ອງເອີຍ ເສຍທັງເວລາ ເສຍທັງຫຼາຍຢ່າງພີ່ນ້ອງເນາະ. ເອົາ ມີແຕ່ປະມານນີ້ແຫຼະພີ່ນ້ອງເນາະ. ນ້ອງພັດໄຊກໍມາເຊີໄພຣສ໌ນ້ອງບຸນທະວີມື້ນີ້ເນາະ. ໂດຍ. ເຊີໄພຣສ໌ຢູ່ບໍ່? ເຊີໄພຣສ໌. ຄິດວ່າຊິໄດ້ແຕ່ອັນສາຍສາກ ອັນພາວເວີແບັງຕິ. ໂດຍ. ເບິດຫຼາຍເຕີບແນ່ເດ້ພີ່ນ້ອງເນາະ ບໍ່ໄດ້ແມ່ນນ້ອຍໆເດ້ນີ້. 3,000 ບາດນະ ເບິດ 3,000 ບາດ ຄັນແລກເປັນເງິນກີບກໍປະມານ 2 ລ້ານປາຍພີ່ນ້ອງເນາະ ເບິດເລີຍ. ຄັນວ່າບຸນທະວີເຮັດວຽກກໍຈັກມື້ຊິໄດ້? ຫຼາຍເດືອນເຕີບ. ລາວບອກ ລາວບອກ ລາວໃຫ້ມື້ເທົ່າໃດ? ລາວວ່າມື້ລະແສນບໍ່ຫຼຸດ. ບໍ່ຫຼຸດມື້ລະແສນ. ໂດຍ. ເອົາ ມື້ລະແສນກໍ ສົມມຸດວ່າ ໄລ່ຕ່ຳໆ ມື້ລະແສນເນາະ ສົມມຸດ 10 ມື້ ພຸ້ນແຫຼະ ໂດຍ 20 ມື້ ເຮັດວຽກ 20 ມື້ ຈັ່ງຊິໄດ້ເງິນ 2 ລ້ານເນາະ. ໂດຍ ມີແຕ່ຕັ້ງໃຈເຮັດເດີ. ໂດຍ ວຽກກະບໍ່ແມ່ນຊິໄປຫຼິ້ນໄປຫຍັງໃດ. ໂດຍ ຄືກັນວ່າເຮັດວຽກກໍເຮັດວຽກ ຄັນຍາມຫຼິ້ນກໍຍາມຫຼິ້ນ ເພາະວ່ານາຍຊື້ power bank ໃຫ້. ໂດຍ ຫຼິ້ນແຕ່ໂທລະສັບ. ໂດຍ ບໍ່ໄດ້ ໄດ້ເອົາຄືນເດີ. ໂດຍ ພໍ່ຊ່າງເຮັດວຽກແລ້ວ ພໍ່ຊ່າງບອກໃຫ້ໄປຫຼິ້ນ ໃຫ້ຈັ່ງໄປ. ຄືຄັນແນວນັ້ນນີ້ ຄັນແນວວ່າອ້າຍຖາມພໍ່ຊ່າງບຸນທະວີ ມີແຕ່ໄດ້ power bank ຫຼິ້ນແຕ່ເກມເນາະ ຫຼິ້ນແຕ່ເກມນັ້ນນີ້ແຫຼະ ອ້າຍຊິຍຶດຄືນ. ໂດຍ ອ້າຍຊິໄປໃຫ້ຄົນອື່ນ. ໂດຍ ຄັນແນວວ່າຕັ້ງໃຈເຮັດວຽກເຮັດງານ ຍາມກາງ ເຮົາເລີກວຽກ ຄືວ່າພັກທີ່ວຽກ ຕອນເດິກຕອນດື່ນ ກາງຄືນນັ້ນແຫຼະພີ່ນ້ອງເນາະ ເຮົາພັກວຽກແລ້ວກະຈັ່ງຫຼິ້ນ ເພາະວ່າຍາມລາວໃຫ້ຫຼິ້ນແລ້ວກະຫຼິ້ນ. ໂດຍ ຍາມລາວເຮັດວຽກ ເຮັດວຽກຊ່ວຍລາວ. ໂດຍ ຟັງຄວາມລາວຫັ້ນແຫຼະ ຄັນຢາກໄດ້. ໂດຍ ດີ ຄັນຢາກເປັນ 5 ໂມງກໍແລ້ວວຽກແລ້ວ. 5 ໂມງເລີກວຽກ. ໂດຍ ວຽກມັນບໍ່ປານໃດດອກ ເຮັດວຽກກັບລາວ ລາວກໍບໍ່ໄດ້ແມ່ນຊິກົດດັນເຈົ້າ. ລາວກົດດັນບໍ່? ບໍ່. ນັ້ນ ຢາກເຊົາເມື່ອຍລາວກໍໃຫ້ເຊົາ. ນັ້ນ ລາວກໍບໍ່ໄດ້ແມ່ນວ່າຊິຄຸມງານແບບ ຄືມື້ວານນີ້ເຮົາໄປນັ່ງເບິ່ງວິສຸກຫຼິ້ນໂທລະສັບ ບັດເຮົາຫຼັບ ລາວບໍ່ໄດ້ປຸກຊ້ຳ. ນະ ເຮົາຕື່ນເອງ. ມັນກໍສຸດດີສ່ຳນັ້ນແຫຼະ ລາວກໍເນາະ ລາວກໍແມ່ນຊິຄຸມວ່າຕ້ອງເຮັດໂຕນີ້ໃຫ້ແລ້ວ ບໍ່ແລ້ວບໍ່ໃຫ້ພັກ ແບບຊີ້ ລາວກໍບໍ່ໄດ້ຄຸມເນາະ. ໂດຍ ລາວບໍ່ໄດ້ກົດດັນ. ແມ່ນ ກໍສຸດດີແຫຼະພີ່ນ້ອງເອີຍ. ຄັນເຈົ້າຢາກເປັນນາຍຕົວເອງ ເຈົ້າກໍຕ້ອງຮຽນເອົານຳລາວ ຕົວໃດປະສົມປູນບໍ່ນັ້ນນີ້ ເພາະເຮົາຊິເຮັດເປັນອາຊີບ. ໂດຍ ເພາະວ່າຄືເຈົ້າກະໜັງສືກໍບໍ່ໄດ້ເປັນລະຫວາ? ໂດຍ ໜັງສືກໍບໍ່ໄດ້ເປັນ ຮຽນກໍວ່ານັ້ນພີ່ນ້ອງເອີຍ. ຄັນຊິໄປເຮັດວຽກໂຮງງານ ໂຮງການ ມັນກໍຍາກພີ່ນ້ອງເນາະ. ມີແຕ່ຕົວນີ້ແຫຼະ. ໂດຍ ຄັນວ່າເລືອກທາງນີ້ແລ້ວກໍສູ້ເຮັດໃຫ້ມັນເປັນໂລດ. ໂດຍ ໃຫ້ມັນໄດ້ເປັນຊ່າງ ຄືບໍ່ຊ່າງນີ້. ໂດຍ ຕໍ່ໄປເຈົ້າອະນາຄົດ. ໂດຍ ເຈົ້າກໍຊິສະບາຍ ອ້າຍເຊື່ອໂລດ. ໂດຍ ຕໍ່ໄປນີ້ເຈົ້າກໍຊິມີຮອດລູກນ້ອງພຸ້ນແຫຼະ ຄັນວ່າເຈົ້າເຮັດເປັນເບິດທຸກຢ່າງ. ໂດຍ ມີລູກນ້ອງມາຊ່ອຍ ເຈົ້າກໍໄດ້ເປັນນາຍຄົນ ບໍ່ໄດ້ເປັນຂີ້ຂ້າ. ໂດຍ ອົດເອົາແຕ່ນີ້ຫາ 20 ປີ ຊິບໍ່ເປັນເບິດບໍ່ ເຮັດວຽກກະ. ຄັນເຮົາຕັ້ງໃຈອີ່ຫຍັງມັນຫາກໄດ້ດອກເນາະ ພີ່ນ້ອງເນາະ ເຊື່ອໂຕນີ້. ແລ້ວເຮືອນພໍ່ຊ່າງຫັ້ນແຫຼະ ອັນຈັ່ງເມືອ ກະບໍ່ແລ້ວເຮືອນພໍ່ຊ່າງ. ໂດຍ ຈັ່ງວ່າຊະ ດີລະ ໄປຊ່ອຍຂຶ້ນໂຄງ ພໍໄດ້ຈັບໄມ້ຈັບຕອກນຳລາວ ບາງເທື່ອພໍຕີໄມ້ສອກໄມ້ເສັ້ນເປັນໄປຈັກ. ໂດຍ ໄປຊະພີ່ນ້ອງເນາະ ມີແຕ່ວ່າ ໄມ້ເສັ້ນເຮົາຕີເປັນແລ້ວ. ເອົານີ້ໄປໄວ້ບັດນີ້ ໄປ ເອົາໄປໄວ້ ຈະຊິໄປໄວ້ໃສ ເອົາໝວກໃຫ້ພໍ່ຊ່າງເລີຍກໍ. ຮະ? ເອົາໝວກໃຫ້ພໍ່ຊ່າງ. ໝວກໂຕໃດ? ນີ້ ຊື້ໃຫ້ເຈົ້ານີ້ ເຈົ້າໃສ່ໂລດ. ໂດຍ ໝວກພໍ່ຊ່າງ ທີແລກອ້າຍວ່າຊິຊື້ມາໃຫ້ສອງໃບ ແຕ່ວ່າຢູ່ຮ້ານເພິ່ນມັນເບິດ ພີ່ນ້ອງເອີຍ. ອ້າຍຊິຊື້ມາໃຫ້ລາວຕ່າງຫາກອີກຢູ່ ເຈົ້າໃສ່ກ່ອນອັນນີ້ເດີ. ໂດຍ ຜູ້ໃຫຍ່ເພິ່ນຊື້ໃຫ້ເຈົ້າ ເພິ່ນຊິໃຫ້ລາວຊະ ລາວຊິຊື້ມາໃຫ້ລາວຢູ່ ພໍ່ຊ່າງ ເຈົ້າໃສ່ກ່ອນໂລດ. ໄປເນາະ ໄປໄວ້ໃສ່ ກະເປົາຜູ້ບັກໃຫຍ່ ຄືແທ້ບັດນີ້ເນາະ ຄືແລ້ວ ຄືແລ້ວ ໄປເຮັດວຽກເຮັດງານກັນ ໃສ່ກະເປົານີ້ໄປ. ໜັກເດີ ເອົາໃສ່. ຮະ? ມັນໜັກເດີ. ໜັກບໍ່? ໂດຍ ເອົາ ໜັກກໍເຮັດໄດ້ເນາະ ໃສ່ໂລດເດີ. ເຮົາຄິດ ມີແຕ່ເຕັນກັບຂະໜົມ. ຄິດວ່າເຕັນຕິ? ໂດຍ ບໍ່ຖືກຊ້ຳທາຍກັນເນາະ. ມັນເປັນ ອັນ ຄືຄາເຕັນນີ້ແຫຼະ. ເອົາໄປໄວ້ ແຕ່ມັນບໍ່ແມ່ນ ໄວ້ກິນນະ ນັ້ນແຫຼະ ໄວ້ດີແລ້ວມັນເສຍໄດ້ເຄື່ອງຂອງເດີ ອັນນັ້ນ ໂດຍ ຮັກສາໄວ້. ໂອເຄ ໄປເຮັດວຽກເຮັດງານໂລດບາດນີ້. ໂດຍ ຍັງກະປັນກັນໃສ່ກັບພໍ່ຊ່າງຫັ້ນແຫຼະ ສ່ຳລູກແລ້ວແຫຼະເຈົ້າກະ. ໂດຍ ສ່ຳລູກຜູ້ໜຶ່ງແຫຼະພີ່ນ້ອງເອີຍ ຊ່ອຍທຸກຢ່າງ. ໄປ ມາ ໄມ້ອ້າຍ ວຽກງານໂລດບາດນີ້ ໃສ່ໂລດໝວກນະ ໄປເດີ. ໂດຍ ໄປ ໄປ ລຸຍ ລຸຍ ສູ້ໆເດີ ສູ້ໆ ຕັ້ງໃຈເຮັດວຽກ ຄົນຂະຫຍັນໄມ່ມີວັນອົດຕາຍ ເພິ່ນເວົ້າຢູ່. ເອົາ ພຸ້ນ ນ້ອງໆ ພຸ້ນ ເຂົ້າມາ ພຸ້ນ ດຽວມື້ອື່ນເດີ ພໍ່ຊ່າງເດີ ຊິຊື້ໝວກມາໃຫ້ເດີ. ໂດຍ ໂດຍ ມື້ນີ້ຊື້ ມັນມີແຕ່ໃບດຽວ ເພິ່ນນັ້ນ ຮ້ານເພິ່ນເບິດ. ບໍ່ເປັນຫຍັງ ບໍ່ເປັນຫຍັງ. ໂດຍ ເອົາ ແລະ ກົ້ມໃຫ້ລູກມາ ຢູ່ທາງນອກລູກ ມາຕ້ອງມາແລ້ວ ມີແຕ່ໃຊ້ນຳກັນໂລດ ເຄື່ອງຂອງກໍຊື້ມາ ແຟັບສະບອກສະບູ ຢາສີຟັນກໍ ໄດ້ເດີ. ໂດຍ ບໍ່ເປັນຫຍັງ ຊື້ມາໃຫ້ໃຊ້. ລູກຊາຍກໍຢູ່ນຳດົນແຫຼະ ວ່າຊິກັບເມືອຫາເອົາຜ້າຫົ່ມໄປຖືຢູ່ວ່າ. ແລ້ວເອົາມາບອກພໍ່ແບ່ງກໍໃຊ້ນຳກັນໂລດ. ໂດຍ ເປັນຫຍັງ ໂອ້ ໄດ້ແລ້ວບໍ່ຫະ? ໄດ້ແລ້ວ. ຂອບໃຈເດີ ດີໃຈນຳເດີ. ບໍ່ ເພິ່ນກໍໄດ້ລຳບາກ ດຽວມີວຽກມີງານຊິໂທຫານ້ອງແດ່ ແບັດເບິດ. ໂດຍ ບັດນີ້ມັນກໍຍັງກໍໄຄ ຢ່າງໜ້ອຍກໍ ໂດຍ ເຮົາສາກພໍ່ແບ່ງກໍໄດ້ດອກ ມື້ສອງມື້ ຢ່າງໜ້ອຍເຮົາ ຄັນເຮົາສາກກໍດີໆ ກໍສອງສາມມື້ໄປສາກຢູ່ບ້ານເທື່ອໜຶ່ງກໍຍັງວ່າໄຄເນາະ. ແມ່ນ. ມັນກໍງານກໍເລີ່ມເບົາໆໄປແລ້ວ. ໂດຍ ງານໜັກທີ່ສຸດກໍແມ່ນຕັ້ງເສົານີ້ແຫຼະ. ໂດຍ. ໄປ ສູ້ໆເດີ ດຽວເຮົາຊິໄດ້ໄປວຽກກ່ອນບາດນີ້. ໂດຍ ໄປພີ່ນ້ອງເອີຍ. ໂດຍ ໂດຍ ມີຫຍັງເຮົາຫາ ໄປເນາະພີ່ນ້ອງເນາະ. ແຕ່ທາງພໍ່ຊ່າງເພິ່ນກໍເລີ່ມຕັ້ງເສົານັ້ນນີ້ຫັ້ນແຫຼະ ເທຫັ້ນແຫຼະພີ່ນ້ອງເນາະ. ນ້ອງພັດໄຊກໍຖືວ່າມອບເຄື່ອງມອບຂອງໃຫ້ນ້ອງເພິ່ນແລ້ວເນາະພີ່ນ້ອງເນາະ. ໄປ ສຳລັບຄລິບນີ້ກໍຊິໄດ້ຂໍຈົບຄລິບ ປິດຄລິບໄປພຽງເທົ່ານີ້ເດີພີ່ນ້ອງເດີ. ຖ້າວ່າມີຜູ້ຫຼັກຜູ້ໃຫຍ່ຢາກຊ່ອຍເຫຼືອທາງຄອບຄົວນ້ອງໆກຳພ້າ ເພິ່ນກໍຕິດຕໍ່ມາໄດ້ເດີພີ່ນ້ອງເນາະ. ນ້ອງເພິ່ນກໍຊ່ອຍວຽກຊ່ອຍງານກັນຢູ່ພີ່ນ້ອງເນາະ. ໄປ ໂທລະສັບຮ້ອນແຮງແລ້ວພີ່ນ້ອງເອີຍ. ຢູ່ດີມີແຮງເບິດສູ່ຜູ້ສູ່ຄົນ ໂຊກໝານລ່ຳລວຍ. ຈັ່ງໃດກໍຂໍຂອບບຸນຂອບຄຸນທາງແມ່ ເອື້ອຍກ້ອຍອີກເທື່ອໜຶ່ງເນາະ ທີ່ໄວ້ເນື້ອເຊື່ອໃຈທາງນ້ອງພັດໄຊເປັນສະພານບຸນໃຫ້ມາໂດຍຕະຫຼອດເນາະເນາະ. ໃຫ້ກັນຢູ່ດີມີແຮງເດີເອື້ອຍເດີ ຢ່າເຈັບຢ່າຈົນ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນ ໃຫ້ເງິນໄດ້ນອງທອງໄຫຼມາ ເງິນດອນລາໄຫຼເຂົ້າກະເປົາເດີເອື້ອຍເດີ ທີ່ຊົດຊ່ອຍນ້ອງໆມາໂດຍຕະຫຼອດ. ເອື້ອຍເພິ່ນກໍໃຫ້ນ້ອງພັດໄຊເຕີມນ້ຳມົງນ້ຳມັນຢູ່ພີ່ນ້ອງເນາະ ເທື່ອລະ 400-500 ພີ່ນ້ອງເອີຍ. ກໍດີໃຈ ທາງນ້ອງພັດໄຊກໍໄດ້ເຕີມນ້ຳມັນຫຼາຍມື້ເຕີບພີ່ນ້ອງເນາະ 3-4 ມື້ພຸ້ນແຫຼະ ໄປວຽກໄປງານ. ເອົາ ຢູ່ດີມີແຮງເບິດສູ່ຜູ້ສູ່ຄົນ FC ກໍຄືກັນທີ່ຄອຍຊັບພອດ ແລະ ຄອຍເປັນກຳລັງໃຈໃຫ້ນ້ອງພັດໄຊມາໂດຍຕະຫຼອດເນາະ. ຢູ່ດີມີແຮງເບິດສູ່ຜູ້ສູ່ຄົນ ລ່ຳໆລວຍໆ. ກໍກ່າວຄຳວ່າສະບາຍດີ ສະບາຍດີ.